ເລື່ອງລາວນີ້ມັນຕ້ອງມີເງື່ອນງຳທຸກຄົນເອີຍເນາະ. ຖ້າບໍ່ຢ່າງນັ້ນນະ ທາງທີມໜ່ວຍກູ້ໄພເພິ່ນຈະບໍ່ຖອນຕົວງ່າຍດອກທຸກຄົນ ຖ້າຍັງຊ່ວຍເຫຼືອສອງຊີວິດທີ່ຕິດພາຍໃນຖ້ຳອອກມາບໍ່ໄດ້ ພີ່ນ້ອງເອີຍເນາະ. ທຸກຄົນເຫັນບໍ່ນີ້ ຂໍ້ຄວາມນີ້ທຸກຄົນເອີຍເນາະ. ມີຜູ້ແອບອ້າງທຸກຄົນເນາະ ຈາກໜ່ວຍງານອື່ນ ພີ່ນ້ອງເອີຍເນາະ ມາທີຫຼັງ ແຕ່ວ່າຢາກໄດ້ໜ້າ ຫຼືວ່າແປະເນາະທຸກຄົນເນາະ ເລກບັນຊີ ຫຼືວ່າຖ່າຍ QR ເນາະທຸກຄົນເນາະ ເພື່ອໃຫ້ຄົນບໍລິຈາກເຂົ້າກັບທີມງານຕົວເອງທຸກຄົນເອີຍເນາະ. ນີ້ແຫຼະຄຳທີ່ເພິ່ນເວົ້າວ່າ ໝູເຮັດນາໝາກິນເຂົ້າເດີທຸກຄົນເດີ. ໜ້າຈະແມ່ນເປັນໜ່ວຍງານຂອງປະເທດລາວເຮົານັ້ນແຫຼະທຸກຄົນເອີຍເນາະ ທີ່ເຮັດແບບນີ້ນະ ເພາະວ່ານີ້ຄືຂໍ້ຄວາມຈາກທີມກູ້ໄພໄທ ພີ່ນ້ອງເອີຍເນາະ ທີ່ເພິ່ນເວົ້າມານີ້ ອ່ານເບິ່ງເລີຍພີ່ນ້ອງເອີຍເນາະ. ມັນຕ້ອງມີເງື່ອນງຳແນ່ນອນທຸກຄົນເອີຍເນາະ. ຖ້າບໍ່ຢ່າງນັ້ນນະ ພວກເຂົາຈະບໍ່ຖອນຕົວແບບວ່າເລັວໄວປານນີ້ພີ່ນ້ອງເນາະ. ເນື່ອງຈາກວ່າທັງສອງຊີວິດທີ່ຕິດພາຍໃນຖ້ຳນັ້ນພີ່ນ້ອງ ຍັງຊ່ວຍເຫຼືອອອກມາບໍ່ໄດ້ທຸກຄົນເອີຍເນາະ. ແລ້ວມີຄົນລາວເຮົາບາງກຸ່ມຄົນໄປສວຍໂອກາດພີ່ນ້ອງເອີຍເນາະ ຫາກິນນຳຫຼັງຄົນທຸກຄົນເອີຍເນາະ. ຄົນອື່ນເຮັດວຽກທຸກຍາກງົກໆແງກໆ ພີ່ນ້ອງ ບໍ່ໄດ້ຫວັງຊັບສິນ ຫຼື ເງິນທອງອີ່ຫຍັງທັງນັ້ນ, ແຕ່ມີທີມງານຄົນລາວເຮົາບາງກຸ່ມພີ່ນ້ອງເອີຍເນາະ ແລະ ບາງຄົນເທົ່ານັ້ນ ອາໄສເຫດການຊົນລະວຸນແບບນີ້ພີ່ນ້ອງເນາະ ຫາລາຍໄດ້ ຫາເງິນດ້ວຍຄວາມທຸກຍາກຂອງຜູ້ອື່ນພີ່ນ້ອງເອີຍ. ເບິ່ງເອົານິໄສທຸກຄົນເອີຍເນາະ ເຮັດແບບນີ້ ຖ້າພວກເຈົ້າຍັງເຮັດແບບນີ້ນະ ຂ້ອຍເຊື່ອວ່າອະນາຄົດພາຍໜ້າ ຫຼືວ່າຄົນລາວເຮົາເດືອດຮ້ອນ ຈະບໍ່ມີປະເທດໃດເຂົ້າມາຊ່ວຍເຫຼືອພວກເຮົາແນ່ນອນ, ກໍເພາະວ່າພວກເຈົ້າອາໄສທຳມາຫາກິນແບບນີ້ທຸກຄົນເອີຍເນາະ. ນີ້ຄືຂໍ້ຄວາມຈາກຄົນໄທ ກູ້ໄພໄທພີ່ນ້ອງ. ຂ້ອຍຄິດແລ້ວໃນໃຈຂ້ອຍທຸກຄົນເອີຍເນາະ ວ່າມັນຕ້ອງມີອີ່ຫຍັງຊ້ອນເອົາໄວ້ແນ່ນອນທຸກຄົນເນາະ. ຖ້າບໍ່ຢ່າງນັ້ນນະ ພວກເຂົາ ພີ່ປອນ ພວກທີມກູ້ໄພ ເຂົາຈະບໍ່ຖອນຕົວແນ່ນອນ ເພາະວ່າເຂົາເຫັນຄອບຄົວຜູ້ທີ່ຕິດພາຍໃນຖ້ຳນັ້ນ ມາລໍແຕ່ລະມື້ແຕ່ລະເວັນ ລໍຜົວອອກມາຫາ ພີ່ນ້ອງເອີຍເນາະ. ແຕ່ຄົນລາວເຮົາບາງກຸ່ມຄົນມັກງ່າຍ.